ຕາດນ້ຳແຫ້ງ. ເອີຍ ຮອດແລ້ວ. ສະບາຍດີເນາະ, ມື້ນີ້ກໍຢູ່ກັບຊ່ອງເດັກນອກບ້ານອີກແລ້ວ. ມື້ນີ້ເຮົາກໍຊິມາເອົາໄຂ່ມົດສົ້ມ ຫຼືວ່າໄຂ່ມົດແດງເນາະ, ແຍ່ໄຂ່ມົດສົ້ມຢູ່ບ່ອນນີ້ນີ້. ນີ້ ຕໍ່ຈາກ EP ທີ່ແລ້ວ EP 1 ເນາະ, ອັນນີ້ກໍ EP 2 ເນາະ. ມາເບິ່ງກັນ ຮັບຊົມໄປພ້ອມກັນເລີຍ ໄປ. ໄດ້ບໍ່ ໄດ້ບໍ່? ໄດ້ດີດັກ ແຍ່ເມື່ອກີ້ນະ. ໄປເບິ່ງຫົວໝໍ. ມາເຮັດມາເນາະນີ້ເນາະ. ຄັນຕົກເກົ່າແມ່ນດີ. ສະແດງວ່າເຮົາໄດ້ຢູ່. ໄປ ໂລະເທໂລະວ່າຈັ່ນມາຮອດສວນໝາກຖົ່ວຈີນເນາະ ເມື່ອຍແລ້ວ. ໂອ້ຍ ອັນນີ້ກະກຳລັງຂ້າມສວນໝາກຖົ່ວຈີນໄປຝັ່ງນັ້ນ ຢ້ານຈີນເຫັນແດ່ ແລ່ນແລ້ວບໍ່ສົນຫາຫຍັງຕອນນີ້ນະ ແລ່ນ ແລ່ນ. ຫຼັງຈາກນັ້ນເຮົາກໍມາພັກກິນເຂົ້າເລັກຈັກໜ່ອຍກ່ອນ ກິນເຂົ້າໃຫ້ແຊບໆ ພັກອີ່ມໆ ແລ້ວໂລະຕໍ່. ກິນເຂົ້າບໍ່ແຊບເດີພີ່ນ້ອງ ກິນເຂົ້າບໍ່ແຊບອີ່ຫຼີໃດ໋. ປານີ້ ຜົນລະໄມ້ປາຊະນິດນີ້ກິນແລ້ວແສບກົ້ນຂີ້ ແສບດາກ ແສບທ້ອງ ກິນແລ້ວຂີ້ແຕກ. ກິນໝາກທັນລຽບຮ້ອຍແລ້ວ ບັດນີ້ໂລະໄປໂລະມາກໍມາເຈີໝາກເຟືອງປ່າອີກເນາະ. ເອີຍ ບໍ່ແມ່ນໝາກເຟືອງປ່າ ມັນຄືໝາກເຟືອງທີ່ເຂົາປູກໄວ້ເນາະ ເຮົາກໍເລີຍເອີ້ນວ່າຜົນລະໄມ້ປ່າ. ເຮົາມາເຈີເນາະ ນີ້ກໍເຮົາມາກິນຜັກກິນກ່ອນເນາະ. ນີ້ກໍເຈີລີງຕົວໜຶ່ງກຳລັງປີນຂຶ້ນໄປເອົາແລ້ວເນາະ ຢຽບຖຽງໄຮ່ຖຽງນາເຂົາຂຶ້ນໄປເລີຍ ບໍ່ສົນເນາະ. ໝາກເຟືອງນີ້ມັນແຊບໆ ໄດ້ກິນແລ້ວ ປ້າ ໂຄດຫວານ ແຊບແທ້ໃດ໋ເນຍ. ຢາກໃຫ້ທຸກຄົນໄດ້ລອງກັນ ໝາກເຟືອງແບບອອກຢູ່ຖຽງໄຮ່ຖຽງນາ ຢູ່ແຖວປ່າຊີ້ນະ ມັນອອກຕາມທຳມະຊາດ ຄັກແຮງ ຟີລນີ້ນະ. ໄດ້ກິນໝາກເຟືອງ ປ້າ ແຊບອີ່ຫຼີ. ເຮົາກະກິນກ່ອນ ແລ້ວຄ່ອຍໄປໂລະ. ບ້ານທຸກຄົນເອີ້ນມີຫຍັງ ໝາກເຟືອງເດີນີ້ນະ. ໂອ້ ອາຫານມາກ່ອນ. ຫາແຍ່ໄຂ່ມົດແດງກໍໄດ້ ຜົນລະໄມ້ປ່າ. ເຮົາຈະກິນແບບນີ້ເນາະ. ໂລະດອກ ຊວນເຮົາມາເອົາໄຂ່ມົດສົ້ມ ໂລະແຕ່ໂລະວ່າ ໂລະຈົນເກືອບໝົດ. ນ້ອຍໆ ວ່າສັດໄປນຳເລີຍ. ໄຂ່ມົດແດງເຮົາບໍ່ນະ ໃຫຍ່ເຕີບ. ນີ້ເຮົາກຳລັງຕັດໄມ້ ຕັດໄມ້. ນີ້ແຫຼະຄືຜົນງານທີ່ເຮົາແຍ່ເມື່ອກີ້ເນາະ ຄວາມລຳບາກຂອງເຮົາ. ຕອນນີ້ເຮົາກໍກຳລັງລົງໄປຕັດເອົາອັນຮັງໄຂ່ມົດສົ້ມ ຫຼືວ່າໄຂ່ມົດແດງເນາະ ເຮົາກໍຕັດເອົາເລີຍນະ. ບໍ່ສົນວ່າມັນມີໝາກຕຸ່ມແຢ ຫຼືວ່າໝາມຸ້ຍຫັ້ນນະ ປ້າ ບັກຫຼາຍເຕັມ ເຮົາກໍບໍ່ສົນເລີຍ ລົງໄປຕັດເອົາເລີຍ. ມົດກໍກັດແຕ່ຕອນນີ້ນະ ຕາຍແລ້ວ ອົດທົນສຸດນີ້ ໝາກໍຍັງລົ້ມນະ ກໍທໍລະມານນະນີ້ນະ. ບໍ່ສົນຫາຫຍັງເລີຍ ຍັງອົດທົນໂຊໃຫ້ທຸກຄົນໄດ້ເບິ່ງ ຢາກໄດ້ຟິວ ຢາກໄດ້ຊັອດນັ້ນນີ້ ມານີ້ ບໍ່ສົນຫາຫຍັງແລ້ວນີ້ ແກ້ເສື້ອຖິ້ມເລີຍ. ໂອ້ຍ ບໍ່ໄຫວແລ້ວ ມົດສົ້ມກັດຫຼາຍໂພດ. ໂອ້ຍ ແກ້ສະລິບ ແກ້ໂສ້ງເຢີ ບັດອ້າຍນະ ແກ້ແຕ່ເສື້ອອອກຊະ ປັດໆໆ ແລ້ວແລ່ນແລ້ວ ບໍ່ສົນແລ້ວ ຢູ່ບ່ອນເກົ່າບໍ່ໄດ້ລະ. ເອີຍ ບໍ່ໄຫວແລ້ວ ບໍ່ໄຫວລະ. ບັດນີ້ກໍມາຮອດຕອນທີ່ເຮົາແຍ່ເອົາອັນໄຂ່ມັນລົງໃສ່ອັນອ່າງເນາະ ຫຼືວ່າສາມເນາະ. ຕອນນີ້ ປ້າ ຄືມັນລົງຄືບໍ່ຫຼາຍເດ້ ແຕ່ທີ່ຈິງມັນມີໄຂ່ຫຼາຍເດ້ ຮັງນີ້ ປ້າ ໄຂ່ໄດ້ບັກໃຫຍ່ນະ. ເຮົາເບິ່ງກະຊິເຫັນແຕ່ມົດ ເຫັນແຕ່ມົດ ຫຼືວ່າເຫັນແຕ່ໃບໄມ້ຫຼາຍເນາະ ແຕ່ມັນມີໄຂ່ຫຼາຍນະ. ມາຮອດນີ້ກະ ເຮົາກໍມາຮອດບ່ອນອັນຈຸດຊົມວິວ ຫຼືວ່າອັນທາງຊິໄປຕາດແລ້ວເນາະ ໃກ້ຊິຮອດຕາດເນາະນີ້. ວ່າລົງໄປນີ້ກໍໄປຕາດແລ້ວວັນນີ້ນະ ຕາດນ້ຳແຫ້ງເນາະ ສະຖານທີ່ທ່ອງທ່ຽວຂອງເມືອງ ດຽວໄປຕາດແລ້ວຊິຖ່າຍໃຫ້ທຸກຄົນເບິ່ງກັນ. ນີ້ເຮົາມາເບິ່ງໄຂ່ມົດສົ້ມ ໄຂ່ມົດແດງຂອງເຮົາກ່ອນ ດຽວແຍມໃຫຍ່ ໂອ້ຍ ເຮົາຢູ່ຈອມດອຍຂະໜາດນີ້ ປ້າ ມັນກໍສູງກະຊັ້ນ ເຮົາຢູ່ຈອມດອຍ ຈອມມົດສົ້ມ ຈະໄດ້ວິວທຳມະຊາດບາງງາມ ງາມຕາຂະໜາດ. ມາເອົາມົດຕໍ່ເນາະ ນີ້ກໍກຳລັງສັ່ນຂຶ້ນເນາະ ເຮົາກໍກຳລັງສັ່ນສຸດແຮງສຸດໃຈໃຫ້ມັນຕົກໄວຫັ້ນນະ ເພາະວ່າຢາກໄປຕາດສຸດໃຈແລ້ວນີ້ນະ. ຂີ້ຄ້ານເອົາມົດລະຂາຍ ຮ້ອນແດ່ ເມື່ອຍແດ່ ຄໍດອກຄໍແດງໝົດ ປ້າ ໝົດຂອງໝົດກັນ. ເຮົາຊິຂຶ້ນໄປ ໝູ່ກໍບໍ່ໃຫ້ຂຶ້ນເນາະ ປ້າ ວ່າຊິຖ່າຍຮູບ ຖ່າຍຮູບກ່ອນເອີຍ ຄັນນີ້ຕາຍແລ້ວນີ້ນະນີ້. ໂອ້ ໄດ້ບັກຫຼາຍນີ້ ປ້າ ນີ້ແມ່ນແຕ່ໄຂ່ໃຫຍ່ໆ ຕຸກໆເຕະໝົດ. ໄປ ບັດນີ້ນະ ກຽມຕົວ ເຮົາຊິໄປຕາດກັນ. ເອົາອັນນີ້ເປັນຄັ້ງສຸດທ້າຍແລ້ວ ເອົາຮັງນີ້ນະ ໄປຫຼິ້ນຕາດໃຫ້ມັນມ່ວນຊື່ນ ມ່ວນອົກມ່ວນໃຈ ອາບນ້ຳໃຫ້ມັນເຢັນສະບາຍໃຈກັນໄປ. ຮອດແລ້ວ ຕາດນ້ຳແພງຂອງເຮົາເນາະ. ນີ້ຄືຕາດນ້ຳແພງ. ຕອນນີ້ເຮົາກໍໄດ້ມາຮອດຕາດນ້ຳແຫ້ງທີ່ເຮົາເວົ້າແລ້ວເນາະ ສະຖານທີ່ທ່ອງທ່ຽວທີ່ເຮົາມາຫາມົດ. ນີ້ກໍຄືຕາດນ້ຳແຫ້ງຂອງເຮົາ. ງາມແຮງ. ຕາດນ້ຳແຫ້ງເດີ. ມີຜູ້ສາວມາທ່ຽວກັນຫຼາຍ. ນີ້ເວລາ 4 ໂມງປາຍ. ໂອ້ ໃຈແຮງທີ່ໄດ້ມາຮອດຕາດນ້ຳແຫ້ງ ໄດ້ມາທ່ຽວຕາດນ້ຳແຫ້ງເນາະ ກໍຄືມັນງາມແຮງ ສົມກັບແຫ້ງແຮງ ຕາດນ້ຳແຫ້ງ ຄັກແຮງ ເຢັນແຮງ ອາກາດຢູ່ນີ້ນະ ຊຸ່ມຊື່ນດີ. ວ່າ EP 2 ການລ່າໄຂ່ມົດແດງຂອງເຮົານີ້ໂຄດມ່ວນໂຄດຄັກ ສອງຄົນກໍແລ້ວແຕ່ ໄດ້ມາທ່ຽວທຳມະຊາດ. ຈາກເຮົາທ່ຽວຊົມບັນຍາກາດຮອບໆ ລອບໆ ແລ້ວ ແລ້ວເຮົາກໍມາອາບນ້ຳກຽມຕົວກັບບ້ານກັບເຮືອນກັນແລ້ວເດີ. ສຸດແຕ່ສ່ຳນີ້ແລ້ວ ຄລິບນີ້ນະ ນີ້ກໍຄືຜົນງານຂອງເຮົາ ທີ່ສອງສ່ຽວເຮົາໄປລ່າໄຂ່ມົດແດງໃນມື້ນີ້ ທັງມ່ວນທັງຮາ. ລາໄປກ່ອນ.